ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຈຳປາສັກຊຸດທີ 5 ປະຈຳເຂດເລືອກຕັ້ງເມືອງສຸຂຸມາ ສືບຕໍ່ລົງເຄື່ອນໄຫວໂຄສະນາຫາສຽງ ແລະ ພົບປະພໍ່ແມ່ປະຊາຊົນໃນສີ່ບ້ານຂອງກຸ່ມ 4 ເມືອງສຸຂຸມາ ແຂວງຈຳປາສັກ. ຕອນເຊົ້າວັນທີ 7 ກຸມພາ 2026 ນີ້, ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຈຳປາສັກຊຸດທີ 5 ປະຈຳເຂດເລືອກຕັ້ງເມືອງສຸຂຸມາ ໄດ້ສືບຕໍ່ລົງໂຄສະນາຫາສຽງ ແລະ ພົບປະພໍ່ແມ່ປະຊາຊົນສີ່ຈຸດ ຄື ຈຸດບ້ານໃໝ່ວັງໝາກແຊວ, ບ້ານຫ້ວຍໄຜ່, ບ້ານດົງຍາງ ແລະ ຈຸດບ້ານທ່າດ່ານ, ກຸ່ມ 4 ເມືອງສຸຂຸມາ ແຂວງຈຳປາສັກ. ມີປະທານຊີ້ນຳກຸ່ມບ້ານ, ເລຂາພັກບ້ານ, ນາຍບ້ານ ພ້ອມດ້ວຍອົງການຈັດຕັ້ງທຸກຂັ້ນຂອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນ ຜູ້ມີສິດປ່ອນບັດເລືອກຕັ້ງພາຍໃນສີ່ບ້ານ ເຂົ້າຮ່ວມຈຳນວນ 250 ທ່ານ, ຍິງ 65 ທ່ານ. ໃນພິທີກໍໄດ້ຮັບຟັງການຜ່ານປະຫວັດໂດຍຫຍໍ້ຂອງຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ຜູ້ຮັບສະໝັກເລືອກຕັ້ງສະພາປະຊາຊົນແຂວງຈຳປາສັກຊຸດທີ 5 ປະຈຳເຂດເລືອກຕັ້ງເມືອງສຸຂຸມາ. ຈາກນັ້ນ, ຜູ້ຮັບສະໝັກເລືອກຕັ້ງສະພາປະຊາຊົນແຂວງຈຳປາສັກຊຸດທີ 5 ປະຈຳເຂດເລືອກຕັ້ງເມືອງສຸຂຸມາທັງເຈັດທ່ານ ກໍໄດ້ຂຶ້ນກ່າວສະເໜີໂຕ ພ້ອມທັງມີຄຳຄິດຄຳເຫັນຕໍ່ຜູ້ມີສິດເລືອກຕັ້ງ. ພ້ອມນັ້ນ, ຜູ້ມີສິດເລືອກຕັ້ງກໍໄດ້ມີຄຳເຫັນແລກປ່ຽນ ພ້ອມມີຄຳເຫັນສະເໜີຕໍ່ຜູ້ຮັບສະໝັກເລືອກຕັ້ງຢ່າງກົງໄປກົງມາ, ຢ່າງເປັນຂະບວນຟົດຟື້ນ. ຜູ້ຮັບສະໝັກສະມາຊິກສະພາປະຊາຊົນແຂວງຊຸດທີ 5 ທັງເຈັດທ່ານກໍໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນໃນທົ່ວເມືອງສຸຂຸມາ ຈົ່ງໄດ້ໄປໃຊ້ສິດປ່ອນບັດເລືອກຕັ້ງໃຫ້ບັນລຸຜົນສຳເລັດຕາມສີ່ຄາດໝາຍທີ່ກຳນົດໄວ້ ແລະ ໃຫ້ປະຊາຊົນສາມາດຕັດສິນໃຈປ່ອນບັດຄັດເລືອກເອົາຕົວແທນທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ ແລະ ຮັກຊາດ, ຮັກປະຊາຊົນຢ່າງແທ້ຈິງ ເຂົ້າໄປເຮັດໜ້າທີ່ເປັນກະບອກສຽງປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນຢູ່ໃນສະພາປະຊາຊົນແຂວງໃຫ້ມີຄວາມເຂັ້ມແຂງ ແລະ ມີຜົນສັກສິດກວ່າເກົ່າ.